ສະບາຍດີທຸກຄົນ, ນຳສະເໜີເມນູເຜືອກຂີ້ມະນັ້ນເອງ. ກ່ອນອື່ນ ກ່ອນເຮົາຊິຫັ່ນເຜືອກນີ້ ເຮົາກໍຕ້ອງໃຊ້ມີດນ້ອຍຫັ່ນເດີທຸກຄົນເອີຍ. ແຕ່ຖ້າເກີດວ່າເຮົາໃຊ້ມີດໃຫຍ່ຫັ່ນນີ້ ມັນຊິບໍ່ງາມໃດ໋ທຸກຄົນ. ເຮົາໃຊ້ມີດນ້ອຍຫັ່ນ ມັນຊິອອກມາລຽບນຽນສວຍງາມເລີຍທຸກຄົນ. ແຕ່ຖ້າເກີດວ່າເຮົາໃຊ້ມີດໃຫຍ່ຫັ່ນນີ້ ມັນຊິແຕກໂລດໃດ໋ທຸກຄົນເອີຍ, ເພາະວ່າເຜືອກມັນແຂງນັ້ນເອງ. ແຕ່ຖ້າເກີດວ່າເຮົາໃຊ້ມີດໃຫຍ່ຫັ່ນ ໂປະລົງໄປນີ້ ຄືແຕກພວກແນ່ນອນເລີຍ. ເຮົາຕ້ອງພະຍາຍາມຄ່ອຍໆຫັ່ນ ໃຊ້ມີດນ້ອຍຫັ່ນເອົາ ມັນຈຶ່ງຊິອອກມາງາມທຸກຄົນ. ແລ້ວເຮົາກໍຊິຫັ່ນອອກມາເປັນຊິ້ນນ້ອຍໆ ປະມານນີ້ເລີຍ, ປະມານນິ້ວໜຶ່ງຂອງນິ້ວມືຂອງເຮົານີ້ແຫຼະທຸກຄົນ. ບ່າວວຽງແນະນຳທຸກຄົນ, ແຕ່ຖ້າເກີດວ່າເຮົາເຮັດເຜືອກຂີ້ມະ ເຮັດທີດຽວ ເຮັດທີຫຼາຍໆນີ້ ບ່າວວຽງແນະນຳວ່າຢ່າຫັ່ນເຜືອກຊິ້ນຍາວຄືບ່າວວຽງເດີທຸກຄົນ. ຄືບ່າວວຽງຜິດພາດແຮງ, ບ່າວວຽງເຮັດທີດຽວຢູ່ທີ່ປະມານສີ່ເຖິງຫ້າຈານທຸກຄົນເລີຍ, ເຮັດທີຫຼາຍໆ. ແຕ່ຖ້າເກີດວ່າເຮົາລົງໄປຄຸກໃນກະທະແລ້ວ ເວລາທີ່ນ້ຳຕານຂອງເຮົາໜຽວ ເຮົາຄຸກເຂົາ ຄຸກໄປຄຸກມາແລ້ວ ເຜືອກມັນຈະຫັກນັ້ນເອງທຸກຄົນ. ແຕ່ຖ້າເກີດວ່າເຮົາເຮັດທີລະຈານ ຫຼືວ່າເຮັດທີລະສອງຈານ ກໍພໍໂອເຄຢູ່ທຸກຄົນ. ເວລາທີ່ເຮົາຄຸກເຂົາ ຄຸກໄປຄຸກມາແລ້ວ ເຜືອກມັນຫຼາຍ ຈຳນວນມັນຫຼາຍ ແລ້ວມັນຫັກທຸກຄົນ. ແຕ່ຖ້າເກີດວ່າເຮົາເຮັດທີລະປະມານຈານໜຶ່ງເຖິງສອງຈານນີ້ ກໍໂອເຄຢູ່ທຸກຄົນ. ປົກກະຕິບ່າວວຽງກໍບໍ່ໄດ້ເຮັດທີລະຫຼາຍຈານດອກທຸກຄົນເອີຍ, ປົກກະຕິກໍເຮັດທີລະຈານໜຶ່ງ ບາງທີກໍສອງຈານແຄ່ນີ້ທຸກຄົນເອີຍ. ໃນມື້ທີ່ບ່າວວຽງເຮັດມື້ນັ້ນ ລວມໆກໍຊິຢູ່ປະມານ 10 ຈານທຸກຄົນເອີຍ. ຫຼັງຈາກທີ່ບ່າວວຽງໃສ່ນ້ຳກະທິລົງໄປແລ້ວ ບ່າວວຽງກໍຊິເອົາເກືອໃສ່ເດີທຸກຄົນ. ເກືອທີ່ບ່າວວຽງໃສ່ນີ້ກໍຊິໃສ່ຢູ່ປະມານຫ້າເຖິງຫົກຊ້ອນພຸ້ນແຫຼະທຸກຄົນເອີຍ. ສ່ວນລົດຊາດຂອງເຜືອກຫິມະນີ້ ມັນກໍຊິອອກມັນໆ ແລ້ວກໍຫວານໆ ແລ້ວກໍຊິມີເຄັມໆໄດ໋ທຸກຄົນເອີຍ. ສ່ວນເມນູນີ້ເປັນຂອງຫວານລ້ວນໆເລີຍທຸກຄົນ. ແຕ່ຖ້າເກີດວ່າຄົນໃດທີ່ແບບວ່າມັກກິນຫວານເນາະທຸກຄົນເອີຍ ແນະນຳເມນູນີ້ເລີຍທຸກຄົນເອີຍ, ຫວານແນ່ນອນ. ສ່ວນວິທີເຮັດນີ້ ເຮົາກໍຊິໃສ່ປະມານນີ້ແຫຼະທຸກຄົນ, ເຮັດທຳຕາມບ່າວວຽງໄດ້ເດີທຸກຄົນ. ແຕ່ຖ້າເກີດວ່າໃຜຢາກເຮັດຕາມກໍໄດ້, ແຕ່ຖ້າເກີດວ່າໃຜມີວິທີທີ່ເຮັດດີກວ່ານີ້ ກໍແນະນຳກັນໄດ້ທຸກຄົນເອີຍ. ສ່ວນວິທີຂອງບ່າວວຽງນີ້ກໍຊິຂ້ຽວນ້ຳຕານທຸກຄົນເອີຍ, ຂ້ຽວນ້ຳຕານ ຂ້ຽວໄປເລື້ອຍໆ ຈົນກວ່ານ້ຳຕານເຂົາຊິໜຽວນັ້ນເອງທຸກຄົນ. ສັງເກດເບິ່ງເດີທຸກຄົນເອີຍ, ຖ້າເກີດວ່າເຮັດຢາກໃຫ້ມັນເປັນຫິມະ ຫຼືວ່າຢາກເຮັດໃຫ້ນ້ຳຕານມັນແຫ້ງນັ້ນເອງທຸກຄົນ, ເຮົາຕ້ອງຂ້ຽວໄປເລື້ອຍໆ ແລ້ວເຮົາຊິເປີດໄຟເບົາໆເດີທຸກຄົນ, ເຮົາຊິບໍ່ເປີດໄຟແຮງ. ຫຼັງຈາກທີ່ເຮົາຂ້ຽວໄປສັກພັກໜຶ່ງ, ຫຼັງຈາກທີ່ວ່າມັນຂຶ້ນຟອງອາກາດແລ້ວ, ຕອນທີ່ວ່າມັນຂຶ້ນຟອງອາກາດ ເປັນຟອງອາກາດໃຫຍ່ໆນີ້ ເຮົາກໍຕ້ອງຄົນໄປກ່ອນເດີທຸກຄົນ. ແຕ່ຖ້າເກີດວ່າຢາກໃຫ້ມັນເປັນຫິມະນັ້ນ ເຮົາຕ້ອງລໍ, ເຮົາຕ້ອງຄ່ອຍໆ ຫຼືວ່າໃຈເຢັນໆທຸກຄົນ, ເຮົາຕ້ອງຄຸກ ຫຼືວ່າຄົນແບບນີ້ໄປເລື້ອຍໆ. ຄົນຄ່ອຍໆເດີທຸກຄົນ, ສັງເກດເບິ່ງ ມັນຈະເປັນຟອງອາກາດນ້ອຍໆເດີທຸກຄົນເອີຍ, ມັນເຖິງຈະເປັນເຜືອກຫິມະ. ແລ້ວເຮົາຈຶ່ງເອົາເຜືອກທີ່ເຮົາທອດນີ້ເອົາຂຶ້ນມາເດີທຸກຄົນເອີຍ. ແລ້ວເວລາທີ່ເຮົາທອດເຜືອກກັບເວລາທີ່ເຮົາຂ້ຽວນ້ຳກະທິໃຫ້ມັນໄດ້ ໃຫ້ມັນໜຽວ ຫຼືວ່ານ້ຳຕານ ເວລາເຮົາທຸກຢ່າງຕ້ອງເປະເດີທຸກຄົນ. ແຕ່ຖ້າເກີດວ່າເຮົາຂ້ຽວນ້ຳຕານໄດ້ແລ້ວ ເຜືອກຍັງບໍ່ທັນໄດ້ ມັນຊິເກີດຫຍັງຂຶ້ນ? ເຜືອກມັນຈະເລະເດີທຸກຄົນເອີຍ, ເຜືອກມັນຈະບໍ່ແຂງໂຕ. ຫຼັງຈາກທີ່ນ້ຳຕານໄດ້ ຫຼືວ່າສິ່ງໃດສິ່ງໜຶ່ງໄດ້ກ່ອນນະ ເຜືອກມັນຈະບໍ່ໄດ້ເດີທຸກຄົນ, ມັນຈະບໍ່ເປັນຫິມະນັ້ນເອງ. ແລ້ວມັນຈະມີໂອກາດເຜືອກນີ້ອາດຈະເລະເລີຍທຸກຄົນ, ເພາະວ່າເຜືອກມັນບໍ່ແຂງ ແລ້ວມີໂອກາດເຜືອກມັນຈະບໍ່ແຫ້ງນັ້ນເອງ. ເມນູນີ້ຖາມວ່າເຮັດຍາກບໍ່? ກະຖາມວ່າເຮັດງ່າຍບໍ່? ບ່າວວຽງກະເຮັດງ່າຍຢູ່ເດີທຸກຄົນ, ພຽງແຕ່ວ່າເຮົາຈັບຈັງຫວະມັນຖືກ ກະຖືວ່າເຮັດງ່າຍ, ແຕ່ຖ້າເກີດວ່າເຮົາຈັບຈັງຫວະມັນບໍ່ຖືກ ມັນກະຊິກາຍເປັນເຮັດຍາກເລີຍທຸກຄົນເອີຍ. ເຮົາຂ້ຽວໄປສັກພັກແລ້ວ ເຮົາຈະສັງເກດເບິ່ງຟອງອາກາດເດີທຸກຄົນ, ມັນຈະເປັນຟອງອາກາດນ້ອຍໆ. ຕອນນີ້ທີ່ວ່າມັນເປັນຟອງອາກາດ ມັນກະຍັງເປັນຟອງອາກາດໃຫຍ່ໆຢູ່ເດີທຸກຄົນ. ຫຼັງຈາກທີ່ວ່າມັນເປັນຟອງອາກາດໃຫຍ່ໆ ເຮົາຢ່າເພິ່ງເອົາອອກເດີທຸກຄົນ, ເຮົາຕ້ອງຂ້ຽວໄປກ່ອນເນາະທຸກຄົນ. ນີ້ ບ່າວວຽງກະຊິຄອຍສັງເກດເບິ່ງເລື້ອຍໆວ່າມັນຈະເປັນຟອງອາກາດນ້ອຍຫຼືຍັງ. ແຕ່ຖ້າເກີດວ່າມັນເປັນຟອງອາກາດນ້ອຍແລ້ວ ເຮົາກະດຶງກະທະອອກມາຈາກໄຟທັນທີເລີຍທຸກຄົນ. ຫຼັງຈາກນັ້ນເຜືອກເຮົາກະສຸກເປັນທີ່ຮຽບຮ້ອຍ ເຮົາກະເອົາເຜືອກອອກມາເລີຍທຸກຄົນ. ນີ້ແຫຼະເປັນເວລາທີ່ສຳຄັນທີ່ສຸດທຸກຄົນເອີຍ. ເຮົາມາລຸ້ນກັນເລີຍວ່າມັນຈະເປັນຫິມະຢູ່ບໍ່ທຸກຄົນເອີຍ. ນີ້ແຫຼະ ຫຼັງຈາກນັ້ນເຮົາກະເອົາເຜືອກລົງໄປແບບນີ້ເລີຍ ແລ້ວບ່າວວຽງກະຊິຄ່ອຍຄຸກໆເດີທຸກຄົນເອີຍ, ຄ່ອຍຄຸກເຂົາເດີ. ແຕ່ຖ້າເກີດວ່າເຮົາຄຸກແຮງນີ້ ຄືຄຸກແຮງບໍ່ໄດ້ ເພາະວ່າບ່າວວຽງເຮັດຫຼາຍນັ້ນເອງທຸກຄົນເອີຍ. ແຕ່ຖ້າເກີດວ່າເຮົາເຮັດທີລະໜ້ອຍນີ້ ມັນກະຊິເຮັດງ່າຍໄປອີກແບບໜຶ່ງທຸກຄົນເອີຍ. ແນະນຳເດີທຸກຄົນເອີຍ ຢ່າເຮັດຫຼາຍຄືບ່າວວຽງເຮັດທີລະໜ້ອຍນັ້ນເອງ. ເຮັດທີລະໜ້ອຍມັນຈະເຮັດງ່າຍກວ່າທຸກຄົນເອີຍ. ຫຼັງຈາກນັ້ນບ່າວວຽງກະຊິໃສ່ຕົ້ນຫອມຊອຍເດີທຸກຄົນເອີຍ. ສ່ວນຕົ້ນຫອມຊອຍນີ້ເຮົາກະຊິໃສ່ປາຍມັນເດີທຸກຄົນ, ຕົ້ນຫອມຊອຍປາຍຂຽວໆນັ້ນເອງ. ບາງຄົນຖ້າເກີດວ່າມີໃບເຕີຍກະເອົາໃບເຕີຍໃສ່ເດີທຸກຄົນ, ໃບເຕີຍຊອຍເນາະ, ຊອຍເປັນແຜ່ນນ້ອຍໆ ແລ້ວເຮົາກະໃສ່ໃບເຕີຍ ແລ້ວມັນຈະມີກິ່ນຫອມຂອງໃບເຕີຍທຸກຄົນ. ອັນນີ້ມັນກະຈະມີກິ່ນຫອມຂອງຕົ້ນຫອມ ແລ້ວມັນຈະມີກິ່ນຫອມຂອງນ້ຳກະທິທີ່ບ່າວວຽງໃສ່ລົງໄປເດີທຸກຄົນ. ແນະນຳເດີທຸກຄົນ ເວລາທີ່ໃສ່ນ້ຳກະທິ ເຮົາຢ່າໄປໃສ່ຫຼາຍເດີທຸກຄົນ, ເຮົາຕ້ອງໃສ່ທີລະໜ້ອຍເດີ. ແຕ່ຖ້າເກີດວ່າເຮົາໃສ່ນ້ຳກະທິ ຫຼາຍນີ້ ນ້ຳກະທິມັນຈະເຮັດໃຫ້ເຜືອກຂອງເຮົາບໍ່ແຫ້ງນັ້ນເອງທຸກຄົນເອີຍ, ມັນຈະໜຽວໆ ເປັນເມືອກໆ ຄືກັບຕອນທີ່ບ່າວວຽງຄຸກຢູ່ຕອນນີ້ເດີທຸກຄົນເອີຍ. ບ່າວວຽງຄຸກນີ້ກໍຕ້ອງຄຸກເບົາໆເດີທຸກຄົນເອີຍ, ຄຸກເບົາໆ ແລ້ວກໍຄຸກຊ້າໆ, ຄຸກເລັວ ຫຼືວ່າຄຸກໄວກໍຄຸກບໍ່ໄດ້ທຸກຄົນເອີຍ, ເພາະວ່າຢ້ານເຜືອກມັນຫັກນັ້ນເອງທຸກຄົນເອີຍ. ແຕ່ຂະໜາດບ່າວວຽງຄຸກເບົາໆນະ ມັນຍັງມີບາງຊິ້ນທີ່ວ່າມັນຫັກຢູ່. ເຮົາຕ້ອງຄ່ອຍໆເຮັດ ພິຖີພິຖັນຂະໜາດເລີຍທຸກຄົນເອີຍ. ແນະນຳເລີຍທຸກຄົນເອີຍ ຢ່າເຮັດຫຼາຍຄືບ່າວວຽງ, ບ່າວວຽງນີ້ເຮັດຫຼາຍກໍຄືແບບ ຄືວ່າແຫຼະທຸກຄົນເອີຍ ອໍເດີມັນຫຼາຍເນາະທຸກຄົນເອີຍ. ຖ້າເກີດວ່າເຮົາເຮັດທີລະຈານ ມັນກໍຊິເສຍເວລາ. ອີກຢ່າງເມນູນີ້ກໍຊິໃຊ້ເວລານານຢູ່ພໍສົມຄວນ, ນານທີ່ສຸດຢູ່ທີ່ 15 ນາທີ, ໄວທີ່ສຸດຢູ່ທີ່ 10 ນາທີທຸກຄົນເອີຍ. ແລ້ວທຸກຢ່າງກໍເລີ່ມກໍ່ໂຕ, ເລີ່ມຊິເປັນຫິມະ, ເລີ່ມຊິແຫ້ງແລ້ວທຸກຄົນ. ນີ້ເຮົາກໍຊິຄຸກເບົາໆປະມານນີ້ເລີຍທຸກຄົນ. ແລ້ວມັນກໍຊິມີບາງຊິ້ນທີ່ວ່າມັນຫັກໄດ໋ທຸກຄົນເອີຍ. ນີ້ເລີຍ ສີຂາວໆ ຫຼືວ່າສີເຫຼືອງໆ ໜ້າຕາອອກມາສີສັນປະມານນີ້ເລີຍທຸກຄົນເອີຍ. ມາເດີທຸກຄົນເອີຍ, ເຜືອກຫິມະແຊບໆ, ກິ່ນນີ້ຫອມຂະໜາດເລີຍທຸກຄົນເອີຍ, ກິ່ນຫອມຂອງກະທິນັ້ນເອງທຸກຄົນ. ສ່ວນລົດຊາດຂອງເຜືອກຫິມະນີ້ກໍຊິອອກຫວານມັນເຄັມເດີທຸກຄົນ. ແຕ່ຖ້າເກີດວ່າມີອໍເດີເຜືອກຫິມະເຂົ້າມາ ຈະມີພີ່ຢູ່ຄົນໜຶ່ງມາກະຊິບຫູບ່າວວຽງເບົາໆວ່າ ເຜືອດ້ວຍນະ ເຜືອດ້ວຍນະ. ບ່າວວຽງກໍເຜືອຕະຫຼອດທຸກຄົນ, ເຜືອທີລະສອງຊິ້ນ. ກິນຫຼາຍບໍ່ໄດ້ເດີທຸກຄົນ, ດຽວເບົາຫວານຂຶ້ນຕາ. ເປັນຈັ່ງໃດທຸກຄົນ, ວິທີເຮັດເຜືອກຫິມະຂອງບ່າວວຽງ ເຮັດຍາກຫຼືວ່າເຮັດງ່າຍທຸກຄົນ? ຝາກຄອມເມັນມາບອກບ່າວວຽງເດີທຸກຄົນ, ແລ້ວກໍຝາກກົດໄລ ກົດແຊໃຫ້ບ່າວວຽງເດີທຸກຄົນ, ເປັນກຳລັງໃຈໃຫ້ບ່າວວຽງເດີທຸກຄົນ.